ສະບາຍດີ, ພົບກັບພວກເຮົາອີກແລ້ວເນາະ, ລູກສິດອາຈານປາວີ. ມື້ນີ້ເຮົາກໍຊິມາເວົ້າກັນໃນຫົວຂໍ້ ການເສຍສະຕິ. ການເສຍສະຕິແມ່ນການບໍ່ຮູ້ສຶກຕົວ ຊຶ່ງເກີດຂຶ້ນຈາກອຸບັດຕິເຫດ ຫຼື ພະຍາດບາງຊະນິດທີ່ເຮັດໃຫ້ລະບົບການທຳງານເສັ້ນປະສາດບໍ່ປົກກະຕິ. ສຳລັບສາເຫດເນື່ອງມາຈາກການກະທົບກະເທືອນ ເຊັ່ນ ໜຶ່ງ ອຸບັດຕິເຫດ, ສອງ ຫົວຖືກກະທົບ, ສາມ ເລືອດໄຫຼໃນສະໝອງ, ສີ່ ເນື້ອງອກໃນສະໝອງ, ຫ້າ ເຍື່ອຫຸ້ມສະໝອງອັກເສບ, ຫົກ ເບົາຫວານ, ເຈັດ ຕັບອັກເສບ, ແປດ ມາຈາກການເບື່ອເມົາ ເຊັ່ນ ເຫຼົ້າ, ຢານອນຫຼັບ, ອາຫານເປັນພິດ. ສຳລັບອາການຈະມີ ໜຶ່ງ ຄົນເຈັບນອນຢຽດບໍ່ຮູ້ສຶກຕົວ, ສອງ ຖ້າເຮົາຖາມລາວອາດຈະຕອບຄ່ອຍໆ ຫຼື ອາດຈະບໍ່ຕອບເລີຍກໍໄດ້ ຫຼື ເອົາເຂັມແທງລາວອາດຈະຮູ້ສຶກໜ້ອຍໜຶ່ງ ຫຼື ບໍ່ຮູ້ສຶກເລີຍ. ສາມ ຖ້າປຸກໃຫ້ຕື່ນລາວກໍເສີຍເລີຍ. ສຳລັບການປິ່ນປົວ, ຖ້າເຮົາເຫັນຄົນເສຍສະຕິຜູ້ໜຶ່ງໂດຍບໍ່ຮູ້ສາເຫດ ຕ້ອງປະຕິບັດດັ່ງນີ້: ໜຶ່ງ ຖ້າບໍ່ຫາຍໃຈ ຕ້ອງເຮັດການຫັນໃຈທຽມ, ສອງ ຖ້າຍັງຫັນໃຈຢູ່ ເອົາຄົນເຈັບນອນຫງາຍ ໃຫ້ຫົວງ່ຽງໄປທາງຂ້າງ, ຖ້າວ່າໜ້າລາວແດງ ຍໍຫົວລາວໃຫ້ສູງຂຶ້ນໜ້ອຍໜຶ່ງ, ສາມ ຫ້າມເລືອດໃຫ້ຢຸດຖ້າມີເລືອດໄຫຼ, ສີ່ ແກະເຄື່ອງນຸ່ງຫົ່ມອອກ, ຫ້າ ຖ້າຢູ່ເຮືອນຕ້ອງໄຂປະຕູປ່ອງຢ້ຽມອອກ ເພື່ອໃຫ້ຄົນເຈັບໄດ້ຮັບອາກາດພຽງພໍ, ຖ້າມີຄົນມາຫຸ້ມຫຼາຍກໍບອກໃຫ້ອອກຈາກຄົນເຈັບ. ຫົກ ຫ້າມຄົນເຈັບດື່ມນ້ຳ ຫຼື ອາຫານເດັດຂາດ ເພາະຈະລົງປອດ ຫຼື ຫຼອດລົມອາດຕາຍໄດ້. ເຈັດ ສົ່ງຄົນເຈັບໄປໂຮງໝໍດ່ວນ. ຈົບໄປແລ້ວເນາະ ສຳລັບການບັນຍາຍ. ຂໍຂອບໃຈທີ່ຮັບຊົມຮັບຟັງຄລິບຂອງເຮົາຈົນຈົບ ແລະ ອີກຄັ້ງຈະໄດ້ກ່າວຄຳວ່າ ສະບາຍດີ.